ງານບຸນພະເວດທີ່ວັດໃໝ່ໂຊກຄຳ ຖືວ່າຍັງຄົງຮັກສາວິທີປະຕິບັດ ແລະ ຮີດຄອງປະເພນີ ໂດຍສະເພາະແມ່ນເອກະລັກຂອງການນຸ່ງຖື ທີ່ສື່ໃຫ້ເຫັນເຖິງວັດທະນະທຳຂອງບັນດາເຜົ່າໃນລາວ ທີ່ສືບທອດກັນມາແຕ່ບູຮານນະການ. ວັດໃໝ່ໂຊກຄຳ ບ້ານໂຊກຄຳ ເມືອງໄຊເສດຖາ ນະຄອນຫຼວງຈັນ ແມ່ນເປັນວັດແຫ່ງໜຶ່ງທີ່ນຳພາປະຊາຊົນຊາວບ້ານ ແລະ ຊາວພຸດ ຈັດງານບຸນພະເວດຂຶ້ນທຸກໆປີ ທີ່ນຳພາໂດຍພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດ ຮ່ວມກັບອຳນາດການປົກຄອງບ້ານ, ເຊິ່ງປີນີ້ກໍເຊັ່ນດຽວກັນ ໄດ້ຈັດຂຶ້ນໃນລະຫວ່າງວັນທີ 6 ຫາ 7 ມີນາ 2026 ທີ່ໄດ້ນຳພາຊາວພຸດເຮັດພິທີກຳຕ່າງໆ ຕາມປະເພນີທີ່ສືບທອດກັນມາ ເຊັ່ນ ພິທີແຫ່ອັນເຊີນອຸປະຄຸດ ເພື່ອໃຫ້ມາປົກປັກຮັກສາງານບຸນໃຫ້ສຳເລັດ ແລະ ທັງນຳພາປະຊາຊົນແຕ່ງກາຍນຸ່ງຖືແບບເອກະລັກຂອງບັນດາເຜົ່າ ຮ່ວມແຫ່ພະເວດເຂົ້າເມືອງ ທີ່ເຕັມໄປດ້ວຍບັນຍາກາດຄຶກຄື້ນ ພ້ອມພິທີສູດປະລິດຕະມົງຄຸນ, ຟັງເທດມາໄລໝື່ນມາໄລແສນ. ຕໍ່ມາໃນວັນທີ 7 ມີນາ ກໍໄດ້ມີພິທີແຫ່ເຂົ້າພັນກ້ອນແຕ່ເຊົ້າມືດ ແລະ ພິທີຕັກບາດຖວາຍທານ ພ້ອມທັງຮັບຟັງເທດສັງກາດ ແລະ ຟັງເທດພະເວດຕະຫຼອດທັງວັນ ທີ່ເຫັນໄດ້ເຖິງຄວາມສາມັກຄີຂອງປະຊາຊົນທີ່ມາຮ່ວມງານໄດ້ພ້ອມພຽງກັນເຕົ້າໂຮມ ແລະ ຮ່ວມທຸກກິດຈະກຳຢ່າງຄຶກຄື້ນມ່ວນຊື່ນ. ເອົາ ກ່ອນອື່ນກໍຂໍນັບຖືບັນດາທ່ານມະຫາສະຫາຍທີ່ເຂົ້າມາຮ່ວມບຸນນີ້ເນາະ. ແຕ່ບຸນປີນີ້ເປັນບຸນພະເວດຂອງບ້ານໂຊກຄຳ. ບ້ານໂຊກຄຳນີ້ມີສອງວັດ, ແຕ່ວັດທີໜຶ່ງທີ່ເປັນວັດໃນບ້ານ, ວັດນີ້ເປັນວັດທົ່ງ. ແຕ່ເກີດບຸນຂຶ້ນມາກໍຍ້ອນພໍ່ແມ່ປະຊາຊົນ ແລະ ອຳນາດການປົກຄອງບ້ານ ຜູ້ທີ່ວ່າພ້ອມພຽງ ພຽງໜ້າທີ່ວ່າສ້າງບຸນຂຶ້ນມາຫັ້ນນະ. ບຸນນີ້ທີ່ວ່າມີຢູ່ຫຼາຍວັດ ຄືມີຢູ່ທີ່ວ່ານິມົນຫຼາຍວັດທີ່ມາສູດມາເທດເນາະ ມີຢູ່ຈຳນວນຫ້າວັດ ຫ້າບ້ານ. ເບິ່ງບັນຍາກາດຂອງການເຮັດບຸນໃນມື້ນີ້ ຖືວ່າກໍມີຄວາມໝາຍຄວາມສຳຄັນ ເປັນບຸນປະເພນີຂອງບ້ານພວກເຮົາແຫຼະ ແລ້ວກໍມີຄວາມສາມັກຄີ ທັງຄວາມສາມັກຄີທີ່ວ່າຫຼາຍໆ ກໍມີຂະບວນການຟົດພື້ນ ກໍຖືວ່າຫວນຄືນອະດີດ ຖືວ່າຄືເປັນຊ້າງເປັນມ້າວ່າຊີ້ ເປັນລືສີນັ້ນ ຖືວ່າພະເວດຕ່າງໆ ຖືວ່າມີຄົບເນາະ. ແລະ ສຸດທ້າຍນີ້ກໍຂ້າພະເຈົ້າຂໍໃສ່ພອນພໍ່ແມ່ປະຊາຊົນ ແລະ ການນຳພັກລັດ ທີ່ວ່າຊຸກຍູ້ ແລະ ອຸ້ມຊູຍູ້ໜູນໃຫ້ ຖືວ່າປະຊາຊົນຢູ່ບ້ານພວກເຮົານີ້ມີຄວາມທີ່ວ່ານັບຖືຮີດຄອງປະເພນີ ແລະ ກໍມີຄວາມສາມັກຄີ ແລະ ກໍຖືບຸນຮີດຄອງປະເພນີຖືວ່າເປັນອັນສຳຄັນຂອງບ້ານເຮົາ ກໍບໍ່ປະລະ ແລະ ກໍພາກັນຮ່ວມຈິດຮ່ວມໃຈສ້າງຂຶ້ນ. ແລະ ການຕົບແຕ່ງວັດນີ້ກໍມີພໍ່ແມ່ປະຊາຊົນ ແລະ ພາກສ່ວນທີ່ວ່າກ່ຽວຂ້ອງ ແລະ ແຕ່ລະບ້ານແຕ່ນັ້ນກໍທີ່ມີການຮ່ວມໄມ້ຮ່ວມມືເນາະ ທີ່ມາຕົບແຕ່ງບ້ານໃຫ້ມັນ ວັດວາອາຮາມໃຫ້ມັນເປັນຮີດຄອງປະເພນີອັນດັ້ງເດີມ. ໂອກາດນີ້, ພະອາຈານດາວສະເດັດ ເລີດມະນີ ເຈົ້າອະທິການວັດໃໝ່ໂຊກຄຳ ກໍໄດ້ໃຫ້ສຳພາດວ່າ ບຸນພະເວດ ຫຼື ບຸນມະຫາຊາດ ແມ່ນຖືເປັນປາງບຸນໃຫຍ່ຂອງຊາດລາວເຮົາ ທີ່ເຄີຍປະຕິບັດກັນມາແຕ່ດົນນານ ຈົນກາຍມາເປັນຮີດຄອງປະເພນີ ແລະ ວັດທະນະທຳອັນດີງາມຂອງຊາດ, ເຊິ່ງຈັດຂຶ້ນໃນເດືອນທີ 3 ຫຼື 4 ຕາມຮີດຄອງປະເພນີ, ຮີດ 12 ຄອງ 14 ມີເລື່ອງລາວ ຫຼື ປະຫວັດຄວາມເປັນມາຕາມຄວາມເຊື່ອ ກ່ຽວກັບການສ້າງບາລະມີຂອງພະພຸດທະເຈົ້າໃນຊາດສຸດທ້າຍຂອງເພິ່ນ ກ່ອນຈະເປັນພະໂພທິສັດ, ເຊິ່ງຖືເປັນວັນນະຄະດີຊັ້ນຍອດຂອງລາວເຮົາ, ເປັນປິດສະໜາທຳທີ່ສັ່ງສອນສັງຄົມໃຫ້ຮູ້ເຖິງບາບບຸນຄຸນໂທດ, ຈຳແນກໄດ້ອັນຜິດອັນຖືກ, ສອນສັງຄົມໃຫ້ຮູ້ຈັກການເສຍສະຫຼະແບ່ງປັນ, ການເສີມສ້າງຄວາມສາມັກຄີຮັກແພງເປັນອັນໜຶ່ງອັນດຽວກັນ, ຊ່ວຍເຫຼືອເຊິ່ງກັນແລະກັນ ເພື່ອພ້ອມກັນສ້າງສາພັດທະນາປະເທດຊາດ ແລະ ພຸດທະສາສະໜາໃຫ້ຮຸ່ງເຮືອງໄປພ້ອມໆກັນ. ເຊິ່ງກິດຈະກຳຫຼັກໆໄດ້ແກ່ການເຊີນພະອຸປະຄຸດ, ການແຫ່ພະເວດເຂົ້າເມືອງ, ແຫ່ເຂົ້າພັນກ້ອນ, ການຟັງເທດສະໜາເລື່ອງພະເວດ, ພາຍໃນງານຍັງມີການຄົບງັນ ແລະ ສະແດງສິລະປະວັນນະຄະດີ. ບຸນພະເວດເປັນບຸນປາງໜຶ່ງໃນຮີດ 12 ຂອງເຮົາ. ໂດຍສະເພາະບຸນພະເວດນັ້ນຈະເນັ້ນການເທດ 13 ກັນ ເພື່ອສາທະຍາຍເລື່ອງລາວຂອງພະເວດສັນດອນທີ່ບຳເພັນບຸນກຸສົນ, ໂດຍສະເພາະການໃຫ້ທານ. ພະເວດສັນດອນບົ່ງບອກບົດບາດຄວາມສຳຄັນໃນສັງຄົມລາວ, ໂດຍສະເພາະຜູ້ເປັນພະເວດສັນດອນກໍດີ, ຜູ້ເປັນນາງມາທີກໍດີ ແລະ ພະຍາສີຊົນໄຊ ນາງຜຸດສະດີກໍດີ ບໍ່ຕະຫຼອດຮອດລູກຫຼານຍາດຕິພີ່ນ້ອງຂອງເພິ່ນ ແລະ ບໍລິວານຂອງເພິ່ນນັ້ນ ບົ່ງບອກການພັດທະນາທາງປະເທດຊາດບ້ານເມືອງ. ໂດຍສະເພາະການພັດທະນາທາງດ້ານສັງຄົມນັ້ນ ຕ້ອງອາໄສຜູ້ທີ່ມີຄຸນນະທຳ, ມີຈະລິຍະທຳທີ່ງົດງາມ ຄືດັ່ງພະເວດສັນດອນ, ບໍ່ຖືເອົາຂອງລວມ, ຖືເອົາຜົນປະໂຫຍດສ່ວນລວມເປັນໃຫຍ່ ຫຼືວ່າຖືເອົາ ວຽກຫຼັກວຽກຫຼວງໃນສຳຄັນໃນການພັດທະນາບ້ານເມືອງ ຄືດັ່ງກັບພະເວດ ເຫັນຄົນທຸກຍາກລຳບາກ ເຫັນໄພ່ລາຊະດອນທີ່ດຳເນີນຊີວິດຂາດສົນນັ້ນ ພະເວດສັນດອນຈະມີແນວທາງປະຕິບັດ ຄືການໃຫ້ທານ ບໍລິຈາກ ຊ່ວຍເຫຼືອສັງຄົມເຫຼົ່ານັ້ນ ໃຫ້ຄົນອື່ນເຖິງຄວາມສຸກຄວາມຈະເລີນ ແລະ ສຳຄັນທີ່ສຸດ ພະເວດສັນດອນຕ້ອງມີຄຸນນະທຳ ຫຼືວ່າມີສິນຫ້າເປັນປົກກະຕິ ໂດຍສະເພາະເພິ່ນອອກເດີນດົງເດີນປ່າ ໄປບຳເພັນບຸນກຸສົນນັ້ນ ຮັກສາສິນຫ້າສິນແປດ ບໍ່ຂ້າສັດຕັດຊີວິດ ຫຼືວ່າບໍ່ທຳລາຍອາຄາດບາດໝາງຊຶ່ງກັນແລະກັນ ແລະ ສຳຄັນທີ່ສຸດ ການເປັນມະນຸດໃນໂລກນີ້ ເຮົາຕ້ອງຮູ້ຈັກອະໄພ ຊ່ວຍເຫຼືອຊຶ່ງກັນແລະກັນ ໂດຍສະເພາະການອະໄພຍະທານນີ້ ບໍ່ມີການເສຍວັດຖຸເຂົ້າຂອງ ບໍ່ມີການເສຍວັດຖຸເງິນຄຳຕ່າງໆ. ດັ່ງນັ້ນ ພະສົງສາມະເນນຈຶ່ງເອົາໃບລານ ຫຼືວ່າເອົາຄາຖາພະເວດມາເທດພັນພະຄາຖາ ເພື່ອໃຫ້ອອກຕົນຍາດໂຍມໄດ້ຮັບຮູ້ ແລະ ຮັບຊາບ. ນອກຈາກນັ້ນ ການເຮັດບຸນພະເວດຍັງສຳຄັນວ່າ ການແຕ່ງຮີດຄອງປະເພນີ ການປະດັບປະດາຕົກແຕ່ງເອ້ຢອກ ນັ້ນເປັນບົດບາດສຳຄັນ ການອະນຸລັກຮັກສາປະເພນີວັດທະນະທຳຂອງລາວເຮົາ. ເຮົາຈະເຫັນນຳກັນວ່າບຸນພະເວດນັ້ນຈະເຫັນຕາພາມ ການແຫ່ນາງມະທີ ການແຫ່ພະເວດເຂົ້າເມືອງນັ້ນ ການນຸ່ງຖືປະເພນີວັດທະນະທຳລາວນັ້ນເປັນອະນຸລັກວັດທະນະທຳລາວໄປໃນຕົວ. ດັ່ງນັ້ນ ອາດຕະມາໃນນາມຄະນະສົງ ກໍຂໍໂມທະນາສ່ວນບຸນກຸສົນບຸນພະເວດວັດໃໝ່ໂສກຄຳ ຈັດຂຶ້ນທຸກໆປີ ໃນປີນີ້ ເຮົາກໍໄດ້ກຳນົດວັນເວລາ ແລະ ໄດ້ນິມົນຄູບາອາຈານມາສາທະຍາຍສູດ ຫຼືວ່າເທດແຫຼ່ ເປັນກັນເປັນກັນໄປເຖິງ 13 ກັນ ໂດຍສະເພາະກັນຕັ້ງແຕ່ທັດສະພອນ ຫິມະພານ ທະນະຂັນ ວັນນະພະເວດ ເຖິງກັນນະຄອນຕອນທ້າຍ. ອາດຕະມາຂໍນ້ອມເອົາສິ່ງສັກສິດທັງຫຼາຍ ມົນຄາຖາພັນ ຈົ່ງບັນດົນບັນດານ ປະທານພອນໃຫ້ແກ່ອອກຕົນຍາດໂຍມ ພຸດທະສາສະນິກະຊົນທັງຫຼາຍ ຕະຫຼອດຮອດການນຳພັກລັດ ຜູ້ນຳພັກລັດກໍດີ ພະນັກງານທະຫານຕຳຫຼວດກໍດີ ຂໍໃຫ້ມີຄວາມສຸກກາຍສະບາຍໃຈ ປາສະຈາກເຄາະເຂັນເວນຮ້າຍອັນຕະລາຍທັງປວງ ຂໍໃຫ້ໂຊກໃຫ້ໄຊ ຂໍໃຫ້ຄ້ຳໃຫ້ຄູນ ຂໍໃຫ້ຢູ່ດີມີແຮງ ອາຍຸໝັ້ນຂວັນຍືນ ໝັ້ນຍືນ ໝັ້ນຍືນ ທຸກທ່ານທຸກຄົນດ້ວຍເທີ້ນ.